ດີທຸກຄົນ, ກະກັບມາເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າມື້ນີ້ຫັ້ນຕຸກກະຈະພາມາເຮັດນ້ຳເຕົ້າຫູ້ເນາະ. ເຊິ່ງວ່າທີ່ເຫັນຢູ່ນີ້ກະສີຂຽວກະຈະເປັນນ້ຳເຕົ້າຫູ້ໃບເຕີຍ ແລ້ວກະຈະເປັນສີຂາວນ້ຳເຕົ້າຫູ້ສົດໆແບບນີ້ເນາະ. ເຊິ່ງວ່າຈະມີວັດຖຸດິບ ແລ້ວກະມີຂັ້ນຕອນແນວໃດທີ່ວ່າເຮົາຈະໄດ້ນ້ຳເຕົ້າຫູ້ເຂັ້ມຂຸ້ນແບບນີ້ໄວ້ກິນ ແລ້ວກະສາມາດເກັບໄວ້ໄດ້ດົນຫຼາຍມື້ໄດ໋ທຸກຄົນ, ຫຼາຍມື້ ໂດຍທີ່ວ່ານ້ຳເຕົ້າຫູ້ຂອງເຮົາຫັ້ນບໍ່ນອນກົ້ນເນາະ, ເຊິ່ງກະຈະເຂັ້ມຂຸ້ນຢູ່ແບບນີ້ເລີຍ. ຊິດຽວເຮົາໄປເບິ່ງ ແລ້ວກະໄປຕິດຕາມນຳກັນດັ່ງໃນຄລິບເລີຍເນາະ ວ່າເຮົາຈະມີວິທີການເຮັດແນວໃດເນາະ. ເຊິ່ງວ່າທີ່ເຫັນຢູ່ນີ້ກໍຄືຕຸກຈະໃຊ້ເປັນຖົ່ວເຫຼືອງທີ່ວ່າສຳລັບທີ່ວ່າເຮັດນ້ຳເຕົ້າຫູ້ໂດຍສະເພາະເນາະທຸກຄົນເນາະ, ກໍຈະເປັນຖົ່ວເຫຼືອງເມັດໃຫຍ່ໆແບບນີ້ ເຊິ່ງກໍຈະຕ່າງຈາກຖົ່ວເຫຼືອງເມັດນ້ອຍທີ່ວ່າເຮົາໃຊ້ເຮັດຂະໜົມຫຍັງທົ່ວໄປເນາະ. ເຊິ່ງວ່າການທີ່ວ່າເຮັດນ້ຳເຕົ້າຫູ້ກໍຕ້ອງໄດ້ໃຊ້ຖົ່ວເຫຼືອງທີ່ເປັນເມັດໃຫຍ່ແບບນີ້ເນາະທຸກຄົນເນາະ. ໜຶ່ງຖົງກໍຈະປະລິມານພໍດີ 1 ກິໂລພໍດີເລີຍເນາະທຸກຄົນ ທີ່ວ່າຕຸກຈະໃຊ້ເຮັດມື້ນີ້. ເຊິ່ງເຮົາກໍຈະເອົາມາລ້າງກ່ອນເນາະ ທີ່ເຮົາເຫັນຢູ່ໃນນີ້ ຄືເຮົາບໍ່ສາມາດທີ່ວ່າຈະເອົາໄປເຮັດໄດ້ເລີຍ ຄືຕ້ອງເອົາມາລ້າງທຳຄວາມສະອາດກ່ອນເນາະທຸກຄົນເນາະ. ດຽວຕຸກກໍຈະພາໄປລ້າງກ່ອນວ່າເຮັດແນວໃດ ແລ້ວເຮົາເຖິງຈະໄປເຮັດໃນຂັ້ນຕອນຕໍ່ໄປເນາະ. ໃນຂັ້ນຕອນການລ້າງນີ້ສຳຄັນເດ້ທຸກຄົນ, ຖ້າວ່າເຮົາລ້າງບໍ່ໄດ້ ແບບເວລາທີ່ວ່າເຮົາໄປເຮັດນ້ຳເຕົ້າຫູ້ ມັນກໍຈະເໝັນຂິວເໝັນສາບຖົ່ວປະມານນີ້ນະ. ນີ້ກໍລ້າງໄປສອງສາມນ້ຳພຸ້ນແຫຼະທຸກຄົນ, ລ້າງຈົນແບບໃຫ້ນ້ຳມັນໃສເນາະ ແລ້ວກໍລ້າງເອົາຟອດເອົາກິ່ນຂິວຫຍັງຂອງຖົ່ວເຫຼືອງຫັ້ນອອກໃຫ້ໝົດກ່ອນເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາລ້າງໄດ້ສອງສາມນ້ຳ ສີ່ນ້ຳກໍໄດ້ທຸກຄົນ, ແບບໃຫ້ສະອາດນ້ຳໃສແບບນີ້ກໍຖືວ່າໃຊ້ໄດ້ເນາະ. ຕຸກກໍຈະໃຊ້ເປັນແຜ່ນແຣັບອາຫານແບບນີ້ມາປົກປິດໄວ້ ແລ້ວກໍຈະພັກໄວ້ຂ້າມຄືນເດີທຸກຄົນເດີ. ສຳລັບການແຊ່ ຫຼືວ່າການແຊ່ການໝັກຂອງຖົ່ວເຫຼືອງຫັ້ນນະເນາະ, ຕຸກກໍຄືຈະແຊ່ຂ້າມຄືນເລີຍເດີທຸກຄົນເດີ. ດຽວເຮົາກໍຈັ່ງມາເບິ່ງນຳກັນໃນມື້ຕໍ່ໄປເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາແຊ່ຄົບໜຶ່ງຄືນພໍດີທຸກຄົນ, ກໍຈະເຫັນເລີຍເນາະວ່າເມັດຖົ່ວເຫຼືອງທີ່ວ່າແຂງໆ ນ້ອຍໆ ມົນໆ ຊີ້ ກໍຄືຈະ ເອີ້ນວ່າໃດ ຈະບານ ຈະຂະຫຍາຍໃຫຍ່ເປັນເມັດໃຫຍ່ໆແບບນີ້ເລີຍທຸກຄົນ. ຢ່າງທີ່ເຫັນເລີຍ 1 ກິໂລນີ້ແຊ່ອອກມາກະ ໂອ້ ພໍດີແບບບານເຕັມພາຊະນະທີ່ວ່າເຮົາເອົາໄປໃສ່ຫັ້ນແຫຼະເນາະ. ນີ້ກໍຄືຈະມາເທນ້ຳອອກ ແລ້ວກໍຈະລ້າງອີກສັກປະມານສອງສາມນ້ຳເນາະທຸກຄົນເນາະ, ລ້າງໃຫ້ກິ່ນຂິວກິ່ນຫຍັງຂອງຖົ່ວຫັ້ນອອກອີກລອບໜຶ່ງ ກ່ອນທີ່ວ່າເຮົາຈະນຳໄປປັ່ນເດີທຸກຄົນເດີ. ອັນນີ້ກໍຈະປະມານນີ້ເນາະ, ເມັດຖົ່ວກໍຈະເປັນສີເຫຼືອງໆ ງາມໆ ປະມານນີ້ທຸກຄົນ. ທີ່ເຫັນທີ່ເປັນກາບເປັນຫຍັງຄ້າງຢູ່ຫັ້ນ ກໍຄືເຮົາບໍ່ຕ້ອງເກັບອອກເນາະ, ເຮົາກໍປະໄວ້ຫັ້ນເນາະ, ດຽວເຮົາຈະປັ່ນລວມເລີຍເນາະ. ນີ້ການປັ່ນຕຸກກໍຈະໃຊ້ເປັນເຄື່ອງປັ່ນແບບນີ້ເນາະທຸກຄົນເນາະ. ຖ້າຜູ້ໃດແບບມີແບບໃດ ເຮົາກໍໃຊ້ໃນແບບທີ່ເຮົາມີຫັ້ນແຫຼະທຸກຄົນ. ແລ້ວກໍຈະເປັນໃນສ່ວນຂອງນ້ຳ ຕຸກຈະບໍ່ໄດ້ໃຊ້ເປັນນ້ຳປະປາເນາະ, ຈະເລືອກໃຊ້ເປັນນ້ຳທີ່ວ່າເຂົາເຈົ້າຕອງຂ້າເຊື້ອມາແລ້ວ ເປັນແບບນັ້ນເນາະ. ແລ້ວກໍເຮົາຈະເອົາມາປັ່ນໃນໂຖແບບນີ້ເດີທຸກຄົນ. ເຊິ່ງວ່າອັດຕາສ່ວນຂອງນ້ຳຂອງທີ່ວ່າເຄື່ອງປະກອບທີ່ວ່າເຮົາໃຊ້ເຮັດນ້ຳເຕົ້າຫູ້ມື້ນີ້ ດຽວຕຸກຈະຂຶ້ນໃຫ້ຢູ່ໃນດ້ານລຸ່ມຂອງວິດີໂອຄລິບເນາະ ວ່າມີອັນໃດແດ່. ແຕ່ວ່າໃນສ່ວນຂອງນ້ຳຫັ້ນ ມື້ນີ້ຫັ້ນ ໃນຖົ່ວ 1 ກິໂລ ຕຸກໃຊ້ນ້ຳສະອາດປະມານ 5 ລິດເຄິ່ງພໍດີເລີຍທຸກຄົນ. ກໍຈະໄດ້ນ້ຳຖົ່ວເຫຼືອງທີ່ວ່າເຂັ້ມຂຸ້ນພໍດີກິນ ບໍ່ຈາງເກີນໄປ ແລ້ວກໍຈະບໍ່ໄດ້ເຂັ້ມຈົນໜຽວເນາະ. ນີ້ປະມານນີ້ ຕຸກກໍຈະມາປັ່ນກ່ອນເດີທຸກຄົນເດີ. ໃນການປັ່ນກະເຮົາກະເບິ່ງເນາະວ່າປັ່ນໃຫ້ເມັດຖົ່ວເຮົາຫັ້ນແບບລະອຽດ ແບບກະບໍ່ໄດ້ແບບລະອຽດຈົນ ໂອ້ ໝຸ່ນແທ້ໝຸ່ນວ່າແບບ ລະອຽດແບບພໍປະມານ ແບບກາກໆ ປະມານນີ້ນະທຸກຄົນ ເພາະວ່າເຮົາຈະຕ້ອງໄດ້ປັ່ນຢູ່ສອງລອບຢູ່ແລ້ວເນາະ. ນີ້ໃນການຕອງກໍຄືຈະໃຊ້ເປັນຜ້າຂາວບາງແບບນີ້ຕອງເດີທຸກຄົນເດີ ເຊິ່ງວ່າຕຸກຫັ້ນຫາແບບຖົງບໍ່ໄດ້ເນາະ ແຕ່ວ່າໄດ້ເປັນຜ້າທີ່ເປັນຕາໜ່າງແບບນີ້ ຕຸກກໍພັບໃຫ້ປະມານສີ່ຊັ້ນເລີຍ ຄວາມໜາຂອງຜ້າເນາະ ເພື່ອວ່າກັນບໍ່ໃຫ້ກາກ ຫຼືວ່າເສດຂອງຖົ່ວເຫຼືອງຫັ້ນຕົກຫຼົ່ນລົງໄປ ເວລາເຮົາກິນມັນຈະໄດ້ບໍ່ລະຄາຍເຄືອງຄໍຫັ້ນນະທຸກຄົນ. ນີ້ຕຸກກໍຈະເອົາມາບີບເອົາແຕ່ນ້ຳເນາະ ແລ້ວກໍສ່ວນກາກທີ່ເຫຼືອເຮົາຈະບໍ່ໄດ້ຖິ້ມເລີຍທຸກຄົນ ເພາະວ່າຢ່າງທີ່ບອກໄປກໍຄືເຮົາຈະເອົາໄປປັ່ນອີກລອບສອງ ແລ້ວກໍມາບີບເອົານ້ຳອີກເທື່ອໜຶ່ງເນາະ. ນີ້ຕຸກກໍຈະຄ່ອຍໆປັ່ນ ແລ້ວກໍບີບໄປໃຫ້ໝົດຖົ່ວ 1 ກິໂລທີ່ວ່າເຮົາແຊ່ໄປຫັ້ນແຫຼະເນາະທຸກຄົນເນາະ. ອັນນີ້ກາກເຮົາກໍຈະມາໄວ້ພັກໄວ້ອີກພາຊະນະໂຕໜຶ່ງເນາະທຸກຄົນເນາະ ເພາະວ່າເຮົາຕ້ອງໄດ້ເອົາໄປປັ່ນອີກລອບສອງ. ເຊິ່ງຕຸກກໍຈະຄ່ອຍໆບີບເອົານ້ຳຂອງລອບແລກທີ່ວ່າເຮົາປັ່ນມາຫັ້ນອອກໃຫ້ໝົດເລີຍເນາະ ເຊິ່ງວ່າກໍຈະແຍກພາຊະນະທີ່ວ່າເຮົາໃສ່ນ້ຳ ແລ້ວກໍໃສ່ກາກອອກຕ່າງຫາກເນາະທຸກຄົນເນາະ. ອັນນີ້ເນາະ ດຽວຄ່ອຍໆບີບ ຄ່ອຍໆປັ່ນໄປນຳກັນໃຫ້ຈົນແລ້ວໝົດພຸ້ນລະເນາະ. ອັນນີ້ໃນສ່ວນຂອງນ້ຳຖົ່ວເຫຼືອງທີ່ເຮົາບີບໄດ້ ເຮົາກໍຈະແຍກມາໃສ່ອີກພາຊະນະໜຶ່ງ. ອັນນີ້ກໍຖືວ່າໄດ້ໃນສ່ວນຂອງນ້ຳລອບແລກເນາະທຸກຄົນເນາະ ທີ່ວ່າເຮົາປັ່ນ ເຮົາບີບຄັ້ນອອກມາແລ້ວຊີ້. ແຕ່ວ່າໃນສ່ວນຂອງຟອດທີ່ເຫັນນີ້ກໍບໍ່ໃຫ້ກັງວົນເນາະ ເພາະວ່າໃນສ່ວນຂອງຟອດເຮົາກໍຈະໄປຕັກ ໄປກອງ ໄປຊ້ອນອອກຢູ່ແລ້ວເນາະ. ນີ້ຕຸກກໍຈະບີບອອກມາໃຫ້ໝົດເລີຍ. ແລ້ວກາກທີ່ວ່າເຮົາປັ່ນໄປໃນລອບໜຶ່ງກໍຈະປະມານນີ້ທຸກຄົນເນາະ. ນີ້ເຮົາຈະເອົາມາປັ່ນອີກໃນລອບທີສອງເນາະ ເຊິ່ງວ່ານ້ຳທັງໝົດກໍຄື 5 ລິດເຄິ່ງຢ່າງທີ່ບອກໄປ ເພາະວ່າເຮົາຈະບໍ່ໄດ້ໃສ່ໃນລອບແລກຈົນເບິດ ເຮົາຕ້ອງຈົ່ງໄວ້ໃສ່ໃນການປັ່ນກາກລອບທີສອງແບບນີ້ນຳເດີທຸກຄົນເດີ. ນີ້ຕຸກກະຈະປັ່ນແລ້ວກະຈະມາບີບເອົານ້ຳອີກລອບໜຶ່ງເນາະ. ອັນນີ້ດຽວເຮົາໄດ້ແບບນີ້ແລ້ວ ເຮົາກໍຈະໄປຕອງເນາະທຸກຄົນເນາະ. ເຊິ່ງການເຮັດນ້ຳເຕົ້າຫູ້ ນ້ຳຖົ່ວເຫຼືອງຊີ້ນະທຸກຄົນ ກໍຄ່ອນຂ້າງວ່າໃຊ້ເວລາ ແລ້ວກໍມີຂັ້ນຕອນໃນການເຮັດນັ້ນຄ່ອນຂ້າງວ່າຫຼາຍໜ້ອຍໜຶ່ງເນາະທຸກຄົນເນາະ ກ່ອນທີ່ວ່າເຮົາຈະໄດ້ນ້ຳເຕົ້າຫູ້ແຊບໆແບບນີ້ມາກິນຫັ້ນນະທຸກຄົນ. ອັນນີ້ກໍຄືໃນສ່ວນຂອງຟອດ ທີ່ເປັນຟອດຟອງຂອງຖົ່ວຫັ້ນແຫຼະເນາະ ຂອງນ້ຳທີ່ເຮົາປັ່ນ ເຮົາກໍຈະມາຕັກ ຫຼືວ່າມາຊ້ອນ ມາຕອງເອົາອອກເນາະທຸກຄົນເນາະ. ນີ້ເຮົາຈະບໍ່ໄດ້ເອົາໄປຕົ້ມລົງທັງໝົດ ເຮົາຕ້ອງຕອງອອກໃຫ້ໝົດເລີຍເນາະ. ນີ້ນ້ຳເຕົ້າຫູ້ທີ່ໄດ້ກໍຈະປະມານນີ້ເນາະທຸກຄົນເນາະ ກໍຈະເຂັ້ມຂຸ້ນ ສີຂາວງາມແບບນີ້ເລີຍເນາະ. ແຕ່ວ່າໃນການທີ່ວ່າ ກ່ອນທີ່ເຮົາຈະໄປຕົ້ມຫັ້ນນະທຸກຄົນ ຫຼັງຈາກທີ່ເຮົາຕອງໄດ້ລອບທີໜຶ່ງ ລອບທີສອງແລ້ວເນາະ ກ່ອນທີ່ເຮົາຈະເອົາໄປໃສ່ໃນໝໍ້ຕົ້ມ ຕ້ອງເອົາມາຕອງອີກລອບໜຶ່ງເດ້ທຸກຄົນ. ຢ່າງທີ່ເຫັນເລີຍ ກໍຍັງຈະມີກາກມີເສດຫຍັງນ້ອຍໆທີ່ຍັງຕົກຄ້າງຢູ່ເນາະ. ນີ້ເຮົາກໍຈະມາຕອງອີກລອບໜຶ່ງເນາະ ກ່ອນທີ່ວ່າເຮົາຈະໄປຕົ້ມເນາະທຸກຄົນເດີ. ອັນນີ້ຕຸກກໍຈະຄ່ອຍຕອງເນາະ ຈະຕອງໃຫ້ໝົດທີ່ວ່າເຮົາປັ່ນມາຫັ້ນແຫຼະທຸກຄົນ 5 ລິດເຄິ່ງເຕັມໆເລີຍເນາະ ໃນສ່ວນຂອງນ້ຳເຕົ້າຫູ້ທີ່ເຮົາປັ່ນໄດ້ເນາະ. ຫຼັງຈາກທີ່ວ່າເຮົາຕອງຮຽບຮ້ອຍແລ້ວ ກໍຄືພັກໄວ້ກ່ອນເນາະທຸກຄົນເນາະ. ນີ້ກໍຈະມາໃນສ່ວນຂອງ ຕຸກຈະຜະສົມໃນສ່ວນຂອງນົມຜົງເດີທຸກຄົນເດີ. ເປັນ dry milk ແບບນີ້ກໍຄືນົມຜົງຈະໃສ່ຢູ່ສອງຊອງ ກໍປະມານ 90.7 ກຣາມ ປະມານນັ້ນແຫຼະທຸກຄົນເນາະ. ສອງຖົງທີ່ວ່າໃສ່ລົງໄປ ກໍຈະມາປັ່ນລວມກັບນ້ຳສະອາດອີກເນາະ. ເຊິ່ງວ່າຢ່າງທີ່ບອກໄປເລີຍ ນ້ຳ 5 ລິດເຄິ່ງ ຢ່າສູ່ຟ້າວເທໝົດທີດຽວ ເພາະເຮົາຕ້ອງປັ່ນໃນສ່ວນຂອງຖົ່ວສອງລອບ ແລ້ວກໍຈະຈົ່ງໄວ້ອີກໜ້ອຍໜຶ່ງ ທີ່ເພື່ອວ່າຈະມາເທມາປັ່ນນົມຜົງອີກລອບໜຶ່ງເນາະທຸກຄົນເນາະ. ນີ້ກໍຈະໃສ່ລົງໄປເນາະ ໃຫ້ຄົບຕາມຈຳນວນທີ່ບອກໄປ 5 ລິດເຄິ່ງ ປະມານນັ້ນແຫຼະທຸກຄົນເນາະ. ຫຼັງຈາກປະມານນີ້ແລ້ວ ດຽວຕຸກກໍຈະມາປັ່ນເນາະທຸກຄົນເນາະ ປັ່ນໃຫ້ນ້ຳໃຫ້ນົມຜົງມັນແຕກອອກຈາກກັນກ່ອນ ແລ້ວເຮົາເຖິງຈະໄປເທລວມໃສ່ກັບນ້ຳຖົ່ວເຫຼືອງທີ່ວ່າເຮົາປັ່ນໄວ້ແລ້ວເນາະ. ນີ້ກໍຈະໄດ້ປະມານນີ້ເນາະທຸກຄົນເນາະ. ນີ້ກໍດຽວເຮົາໄປເທລວມລົງໃນໝໍ້ ເພື່ອວ່າທີ່ຈະໄປຕົ້ມເລີຍເນາະ. ອັນນີ້ກໍຄືຈະສ່ວນຂອງນ້ຳເຕົ້າຫູ້ ຫຼືວ່ານ້ຳຖົ່ວເຫຼືອງທີ່ເຮົາປັ່ນ ກໍຄືຈະເທລົງໃນໝໍ້ແບບນີ້ເລີຍເນາະ. ແລ້ວກະໃນສ່ວນຂອງນົມຜົງທີ່ເຮົາປັ່ນແລ້ວກະເທລົງໄປລວມກັນໃນຂັ້ນຕອນນີ້ເລີຍເດີທຸກຄົນເດີ. ແນະນຳວ່າເວລາທີ່ວ່າເຮົາຕົ້ມຫັ້ນນະເນາະ ກະຢາກໃຫ້ໃຊ້ເປັນໝໍ້ທີ່ວ່າໜາໜ້ອຍໜຶ່ງທຸກຄົນ. ຢ່າງທີ່ຕຸກໃຊ້ກະຄືຈະໃຊ້ເປັນໝໍ້ກົ້ນໜາໜ້ອຍໜຶ່ງເນາະ ເພາະວ່າເວລາຕົ້ມໄປມັນຈະໄດ້ບໍ່ໄໝ້ບໍ່ຕິດໝໍ້ງ່າຍຫັ້ນນະທຸກຄົນ. ນີ້ຟອດກະຄືຈະຍັງມີຢູ່ເນາະ ແຕ່ເຮົາກໍຕ້ອງມາຕັກມາຊ້ອນອອກຈັ່ງຊີ້ ປະມານນີ້ເນາະ. ກໍຈະໄດ້ນ້ຳເຕົ້າຫູ້ທີ່ວ່າເຂັ້ມຂຸ້ນ ໜ້າກິນແບບນີ້ເລີຍທຸກຄົນ ແຕ່ວ່າຍັງກິນບໍ່ໄດ້ ເຮົາຕ້ອງໄປຕົ້ມກ່ອນເນາະ. ແລ້ວກໍຈະໃສ່ໃນສ່ວນຂອງໃບເຕີຍກໍເຈັດແປດໃບປະມານນັ້ນທຸກຄົນ ເພື່ອວ່າເພີ່ມໃຫ້ມີກິ່ນຫອມເນາະ. ນີ້ດຽວຕຸກກໍຈະຄ່ອຍໆຕົ້ມ ຄ່ອຍໆຄ່ຽວໄປຈົນກວ່າເຕົ້າຫູ້ຂອງເຮົາຫັ້ນຈະສຸກ ຈະບໍ່ມີກິ່ນຂິວກິ່ນສາບຂອງຖົ່ວແລ້ວ ປະມານນັ້ນ ເຮົາເຖິງຈະສຸກຈະໃຊ້ໄດ້ເດີທຸກຄົນ. ແຕ່ວ່າໃນການຕົ້ມແນະນຳວ່າໃຫ້ໃຊ້ໄຟກາງຄ່ອນຂ້າງອ່ອນເນາະ ຄ່ອນຂ້າງທີ່ວ່າໃຊ້ເວລາໜ້ອຍໜຶ່ງທຸກຄົນ. ໃນການຕົ້ມຕຸກກໍບໍ່ໄດ້ຈັບເວລາດອກວ່າປະມານເທົ່າໃດນາທີເນາະ ແຕ່ວ່າຄ່ອຍໆຕົ້ມ ຄ່ອຍໆຄ່ຽວໄປ ເຮົາກໍຈະສັງເກດໄດ້ເລີຍວ່ານ້ຳມັນກໍຈະຂຸ້ນ ແລ້ວກິ່ນຂິວ ກິ່ນສາບຂອງຖົ່ວກໍຈະບໍ່ມີເລີຍທຸກຄົນ ຈະຄ່ອຍໆແບບຫາຍໄປ ແລ້ວນັ້ນເຖິງຈະໃຊ້ໄດ້ເນາະ. ອັນນີ້ຕຸກກໍຈະຄ່ອຍໆຄ່ຽວໄປອີກເນາະ. ອັນນີ້ເຮົາກໍຈະມາຕັກຊິມເບິ່ງເດີທຸກຄົນ ເພື່ອຄວາມແນ່ນອນ ເພື່ອຄວາມໝັ້ນໃຈ ຖົ່ວເຮົາບໍ່ມີກິ່ນຂິວ ບໍ່ມີກິ່ນສາບແລ້ວນະ ເຮົາເຖິງວ່າຈະໃຊ້ໄດ້ເນາະ. ອັນນີ້ກໍຄືໃນສ່ວນຂອງໃບເຕີຍຫອມກໍຈະເອົາອອກເລີຍເນາະ ເຮົາຈະບໍ່ໄດ້ຕົ້ມໄປຈົນແບບ ໂອ້ ຈົນ ເອີ້ນວ່າໃດ ຕ້ອງໄດ້ຕັກອອກແຫຼະທຸກຄົນ. ກິ່ນຫອມກະວ່າຖົ່ວເຮົາສຸກແລ້ວ ນ້ຳເຕົ້າຫູ້ເຮົາສຸກແລ້ວ ກິ່ນຫອມຂອງໃບເຕີຍກະອອກມາໄດ້ທີ່ແລ້ວ ເຮົາກະຕັກຊ້ອນອອກເນາະ. ອັນນີ້ກະຈະເຫຼືອແຕ່ນ້ຳເຕົ້າຫູ້ ຫຼືວ່ານ້ຳຖົ່ວເຂັ້ມຂຸ້ນແບບນີ້ແຫຼະທຸກຄົນເນາະ. ອັນນີ້ກະຕຸກກະໃຊ້ໄດ້ ຕຸກກະຈະຍົກອອກຈາກເຕົາເລີຍເນາະ. ແຕ່ວ່າມື້ນີ້ຢ່າງທີ່ບອກໄປ ຢ່າງທີ່ເຫັນໃນຕົ້ນຂອງຄລິບເລີຍ ກະຈະມີໃນສ່ວນຂອງເປັນສີຂຽວໃບເຕີຍ ແລ້ວກະສີຂາວແບບນີ້ເນາະ. ໃນສ່ວນຂອງໃບເຕີຍ ຕຸກກະຈະມາແຍກນ້ຳທີ່ວ່າເຮົາຕົ້ມແບບນີ້ແຫຼະ ຕ້ອງແຍກເຄິ່ງໜຶ່ງ ເພື່ອວ່າຈະໄປເຮັດເປັນສີຂຽວໃບເຕີຍ ແລ້ວກະອີກເຄິ່ງໜຶ່ງກະຈະຈົ່ງໄວ້ເປັນສີຂາວແບບນັ້ນ ເພາະວ່າເຮົາຈະບໍ່ໄດ້ປະສົມໃນສ່ວນຂອງນ້ຳໃບເຕີຍລົງໄປເນາະ. ອັນນີ້ຫຼັງຈາກທີ່ວ່າເຮົາແບ່ງໄປແລ້ວເຄິ່ງໜຶ່ງ ອັນນີ້ກໍຄືຈະມາໃສ່ໃນສ່ວນຂອງ ອັນນີ້ທີ່ຕຸກໃຊ້ຕົວຍີ່ຫໍ້ນີ້ນະ ຈະເປັນຫົວເຊື້ອຂອງໃບເຕີຍເຂັ້ມຂຸ້ນແທ້ໆເລີຍເດ້ທຸກຄົນ ຈະໜຽວຫອມ ຫອມແບບບໍ່ຕ່າງຫຍັງກັບໃບເຕີຍແບບສົດໆເລີຍເດ້ທຸກຄົນ. ແຕ່ວ່າຕົວອື່ນນັ້ນ ຍີ່ຫໍ້ອື່ນຕຸກບໍ່ຮູ້ເນາະ ອັນນີ້ເຮົາຕຸກໃຊ້ຍີ່ຫໍ້ນີ້ມາຕະຫຼອດເລີຍ ມັນເປັນສີທຳມະຊາດແທ້ໆຊີ້ນະ. ຕຸກກະຈະ ຄວາມເຂັ້ມເຮົາກະບໍ່ໄດ້ໃຫ້ເຂັ້ມຫຼາຍເດີທຸກຄົນເດີ ຄ່ອຍໆໃສ່ເນາະ. ຖ້າວ່າຍັງຂຽວເຂັ້ມບໍ່ພໍ ເຮົາກະຈະຄ່ອຍເຕີມລົງໄປອີກ. ແຕ່ຖ້າເຮົາໃສ່ແບບຫຼາຍມືໜັກມືໄປທີດຽວ ເຮົາບໍ່ສາມາດເອົາອອກໄດ້ເດ້ທຸກຄົນເນາະ. ນີ້ກະຄ່ອຍເຕີມໄດ້ສີປະມານນີ້ ຕຸກກະຈະເອົາອອກເລີຍເນາະ ເພາະວ່າເຮົາຈະບໍ່ໄດ້ເຮັດໃຫ້ຂຽວແບບ ໂອ້ ຂຽວແບບເກີນໄປນະທຸກຄົນ ໃຫ້ຂຽວພໍດີກິນ ໃຫ້ຂຽວປະມານສີທຳມະຊາດປະມານນີ້ກໍຖືວ່າໃຊ້ໄດ້ເນາະ. ອັນນີ້ຕຸກກະຈະເອົາອອກຈາກໝໍ້ເລີຍເນາະ. ອັນນີ້ກໍໄດ້ເນາະ ໃນສ່ວນຂອງສີຂຽວໃບເຕີຍ ເຮົາກໍຈະປະມານນີ້ ແລ້ວກໍຈະມີໃນສ່ວນຂອງສີຂາວທຳມະຊາດທີ່ວ່າເຮົາບໍ່ໄດ້ປຸງແຕ່ງຫຍັງຕົວນັ້ນເນາະ ກໍຈະແຍກເປັນສອງສີປະມານນີ້ເນາະທຸກຄົນ. ໃນການເຮັດນ້ຳເຕົ້າຫູ້ມື້ນີ້ຫັ້ນນະ ສູດສຳລັບມື້ນີ້ນະ ຕຸກທົດລອງແລ້ວເນາະ ເປະ ໃນປະລິມານຖົ່ວ ປະລິມານຂອງນ້ຳຫຍັງຂອງນົມທີ່ວ່າເຮົາປະສົມໄປ ສູດນີ້ນະທຸກຄົນລອງໄປເຮັດເບິ່ງເນາະ ສາມາດເກັບໄດ້ເປັນອາທິດເລີຍໄດ໋ ຢູ່ໃນຕູ້ເຢັນ ໂດຍທີ່ວ່ານ້ຳເຕົ້າຫູ້ເຮົາມັນບໍ່ແຍກຊັ້ນຫັ້ນນະທຸກຄົນ ບໍ່ແຍກຊັ້ນ ບໍ່ນອນກົ້ນເລີຍເນາະ. ອັນນີ້ຕຸກກະຈະເອົາມາໃສ່ໃນພາຊະນະອີກເທື່ອໜຶ່ງ ແຕ່ວ່າໃນຂັ້ນຕອນນີ້ຕຸກກະຈະຕອງດ້ວຍຕະແກງທີ່ວ່າຕາຖີ່ໆແບບນີ້ອີກລອບໜຶ່ງໄດ໋ທຸກຄົນ. ຈະເຫັນເລີຍວ່າຈະມີແບບເວລາເຮົາຕົ້ມໄປ ມັນກະຈະມີແບບຟອດແບບຫຍັງທີ່ຍັງຄົງຄ້າງເນາະ ເພື່ອເວລາເຮົາກິນມັນຈະບໍ່ໄດ້ໄປແບບລະຄາຍເຄືອງຄໍເຮົາ ມັນຈະໄດ້ກິນແບບແຊບໆຫັ້ນນະທຸກຄົນເນາະ. ນີ້ກໍຈະມາຕອງອີກເທື່ອໜຶ່ງເນາະ. ອັນນີ້ກໍຖືວ່າຮຽບຮ້ອຍເນາະ ນ້ຳເຕົ້າຫູ້ ໃນສ່ວນຂອງນ້ຳເຕົ້າຫູ້ສົດ ແລ້ວກໍນ້ຳເຕົ້າຫູ້ທີ່ເຮົາປະສົມໃບເຕີຍ ນ້ຳໃບເຕີຍລົງໄປເນາະ ກໍຈະປະມານນີ້ເນາະທຸກຄົນເນາະ. ຫວັງວ່າຜູ້ໃດທີ່ວ່າຢາກລອງເຮັດ ຢາກລອງເອົາສູດນີ້ໄປເຮັດນະທຸກຄົນ ລອງໄປເຮັດໄດ້ເນາະ. ຕຸກຫັ້ນທົດລອງກັບຕົວເອງແລ້ວ ເປະເນາະ. ອັນນີ້ກໍຈະມາຕັກໃຫ້ ລອງໃຫ້ພໍ່ບ້ານເພິ່ນຊິມເບິ່ງເນາະ. ນີ້ກໍຈະແຍກເປັນສອງຈອກ ກໍຄືຂອງໃບເຕີຍ ແລ້ວກໍຂອງ ສີເຕົ້າຫູ້ທຳມະຊາດຫັ້ນເນາະ. ນີ້ໃນສ່ວນຂອງນ້ຳເຊື່ອມຫັ້ນນະທຸກຄົນ ຕຸກກະດຽວຈະໄປແຍກເຮັດອີກຄລິບໜຶ່ງໃຫ້ເບິ່ງເນາະ ວ່າເຮົາເຮັດນ້ຳເຊື່ອມແນວໃດເຖິງຈະໄດ້ແບບສີເຫຼືອງງາມ ນ້ຳເຊື່ອມແບບໜຽວ ລົດຊາດຫວານພໍດີກິນແບບນີ້. ດຽວເຮົາໄປຕິດຕາມກັນອີກໃນຄລິບຕໍ່ໄປ ແລ້ວຕຸກຈະມາແຍກເຮັດອີກຄລິບໜຶ່ງໃຫ້ເບິ່ງເນາະ. ເຊິ່ງວ່າມື້ນີ້ຫັ້ນກໍຈະພາມາເຮັດສະເພາະໃນສ່ວນຂອງໂຕເຕົ້າຫູ້ແບບນີ້ກ່ອນເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນ ທີ່ເຫັນຢູ່ຫັ້ນ ດ້ານລ່າງກໍຄືຈະເປັນໃນສ່ວນຂອງນ້ຳຕານເຊື່ອມເນາະທຸກຄົນ. ເຮົາຕ້ອງມາຄົນໃຫ້ນ້ຳເຊື່ອມ ແລ້ວກໍນ້ຳຂອງນ້ຳເຕົ້າຫູ້ ນ້ຳຖົ່ວເຫຼືອງຫັ້ນເຂົ້າກັນປະມານນີ້ເນາະທຸກຄົນເນາະ. ສຳລັບມື້ນີ້ຫັ້ນກໍຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ໃຫ້ການຮັບຊົມຕະຫຼອດມາເລີຍ. ແລ້ວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບຕໍ່ໄປເນາະທຸກຄົນ.